ວັນທີ 21 ພຶດສະພານີ້, ສູນບໍລິຈາກເລືອດອົງການກາແດງແຂວງອຸດົມໄຊ ນຳໂດຍທ່ານ ສັງທອງ ສັນຕິສຸກ ຫົວໜ້າສູນບໍລິຈາກເລືອດອົງການກາແດງແຂວງອຸດົມໄຊ ພ້ອມດ້ວຍທີມງານໄດ້ລົງເຄື່ອນໄຫວຮັບບໍລິຈາກເລືອດຢູ່ໂຮງຮຽນມັດທະຍົມສົມບູນນາງົວ ເມືອງແບງ ແຂວງອຸດົມໄຊ. ການລົງຮັບບໍລິຈາກເລືອດຄັ້ງນີ້, ກ່ອນອື່ນ ວິຊາການຂອງສູນບໍລິຈາກເລືອດອົງການກາແດງກໍໄດ້ເຜີຍແຜ່ຂໍ້ມູນຂ່າວສານໃຫ້ຄວາມຮູ້ກ່ຽວກັບຄວາມໝາຍຄວາມສຳຄັນຂອງເລືອດ ແລະ ການບໍລິຈາກເລືອດ, ລວມເຖິງເງື່ອນໄຂຂອງການບໍລິຈາກເລືອດໃຫ້ນ້ອງນັກຮຽນພາຍໃນໂຮງຮຽນໄດ້ຮັບຊາບ. ຈາກນັ້ນບັນດານ້ອງນັກຮຽນກໍໄດ້ພ້ອມກັນມາກວດສຸຂະພາບນຳທີມງານ. ໃນນັ້ນມີຜູ້ສະໝັກກວດສຸຂະພາບທັງໝົດ 22 ນ້ອງ, ຍິງ 18 ນ້ອງ ແລະ ຜ່ານການກວດເລືອດເຫັນວ່າມີຜູ້ທີ່ມີເງື່ອນໄຂໃນການບໍລິຈາກເລືອດຕົວຈິງ 18 ນ້ອງ, ຍິງ 15 ນ້ອງ. ສຳລັບເລືອດທີ່ໄດ້ຮັບການບໍລິຈາກຄັ້ງນີ້, ທາງທີມງານສູນເລືອດແມ່ນຈະໄດ້ນຳໄປວິເຄາະວິໄຈ ພ້ອມທັງເກັບຮັກສາແຮ່ໄວ້ຢູ່ສູນເລືອດຂອງແຂວງເປັນຢ່າງດີ ເພື່ອຮອງຮັບ ແລະ ຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມ, ໂດຍສະເພາະແມ່ນຜູ້ທີ່ຕ້ອງການເລືອດສຸກເສີນໄດ້ຢ່າງທັນການ. ສ່ວນບັນດານ້ອງນັກຮຽນທີ່ໄດ້ຮັບບໍລິຈາກເລືອດ, ທາງສູນເລືອດຈະໄດ້ອອກບັດໃຫ້ເພື່ອເປັນຫຼັກຖານຢັ້ງຢືນ ເວລາມີຄອບຄົວ ແລະ ຍາດຕິພີ່ນ້ອງຕ້ອງການເລືອດ, ສາມາດນຳເອົາບັດມາພົວພັນເອົາເລືອດນຳສູນໄດ້ຕະຫຼອດເວລາ ໂດຍບໍ່ໄດ້ເສຍຄ່າແຕ່ຢ່າງໃດ. ນອກນີ້, ທາງໂຮງຮຽນຍັງປະຕິບັດນະໂຍບາຍພິເສດ, ໂດຍສະເພາະແມ່ນໄດ້ຈາລຶກຜົນງານປະຈຳປີໄວ້ໃນປຶ້ມປະຫວັດສາດຂອງໂຮງຮຽນ ແລະ ອື່ນໆ. ຂ່າວໃຫ້ຮູ້ອີກວ່າ, ປີ 2018 ຜ່ານມາ, ມີຄູອາຈານ ແລະ ນ້ອງນັກຮຽນພາຍໃນໂຮງຮຽນມັດທະຍົມສົມບູນນາງົວ ໄດ້ປະກອບສ່ວນໃນການບໍລິຈາກເລືອດທັງໝົດ 17 ຄົນ ເພື່ອຈາລຶກຜົນງານດັ່ງກ່າວ. ທາງສູນບໍລິຈາກເລືອດແຂວງອຸດົມໄຊກໍໄດ້ມອບໃບຍ້ອງຍໍຂອງອົງການກາແດງແຫ່ງຊາດ ແລະ ຂອງທ່ານເຈົ້າແຂວງໃຫ້ແກ່ໂຮງຮຽນມັດທະຍົມສົມບູນນາງົວ ແລະ ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນບໍລິຈາກເລືອດຈຳນວນໜຶ່ງທ່ານຢ່າງສົມກຽດ.